ສະບາຍດີ, ມາພົບກັນໃນມື້ນີ້ ນ້ອງຈະມາສາທິດວິທີການພິມໝຶກສັບລົງໃນຜ້າສີເຂັ້ມ ຫຼື ຈະພິມລົງໃນຜ້າຝ້າຍນັ້ນເອງ, ໂດຍການໃຊ້ເປັນຜ້າຂາວ ແລະ ຜ້າກາວໃນການສາທິດໃຫ້ເບິ່ງໃນຄັ້ງນີ້ເນາະ. ສຳລັບລູກຄ້າທີ່ມີໝຶກສັບ ແລະ ເຈ້ຍສັບລິເມເຊີນຢູ່ແລ້ວ ກໍສາມາດເຮັດຕາມໄດ້ເລີຍເນາະ. ແລະ ໃນການລີດຄັ້ງນີ້ ເຮົາຈະມາໃຊ້ເປັນເຄື່ອງລີດການດ່ຽວເຄື່ອງນີ້ເນາະ ແລະ ປຣິນເຕີເອັບສັນ L3110 ເປັນຂະໜາດ A4 ເນາະ. ສຳລັບອຸປະກອນທີ່ເຮົາຈະມາລີດໃນຄັ້ງນີ້ ແບ່ງອອກເປັນສີ່ຢ່າງດ້ວຍກັນເນາະ. ໜຶ່ງ ກໍຈະເປັນເຈ້ຍສັບລິເມເຊີນທີ່ໄດ້ປິ້ນຮູບອອກມາໄວ້ແລ້ວ. ສອງ ຈະເປັນຜ້າຂາວ ແບບນີ້ ແລະ ສາມ ກໍຈະເປັນຜ້າກາວ ແບບນີ້ເນາະ. ສຳລັບຜ້າກາວ ແລະ ຜ້າຂາວ ເຮົາຈະຕັດເອົາຂະໜາດສ່ຳເຈ້ຍສັບຂອງເຮົາເນາະ. ແລະ ສິ່ງທີສີ່ ກໍຈະເປັນເສື້ອ, ໂຕນີ້ຈະເປັນຜ້າຝ້າຍເນາະ, ເປັນຜ້າຄາຕອນ ແບບນີ້ເລີຍ. ແລະ ສຳລັບການພິມຂອງເຮົາໃນມື້ນີ້ເນາະ ກໍຈະແບ່ງອອກເປັນສາມຂັ້ນຕອນ. ເຮົາມາເບິ່ງຂັ້ນຕອນທີໜຶ່ງນຳກັນເລີຍ. ຂັ້ນຕອນທີໜຶ່ງ ເຮົາຈະມາລີດເຈ້ຍສັບລົງໃນຜ້າຂາວເນາະ. ສຳລັບອຸນຫະພູມທີ່ເຮົາຈະໃຊ້ແມ່ນ 200 ອົງສາເຊ, ເວລາເອົາ 30 ວິນາທີເນາະ. ໂຕນີ້ເຮົາໄດ້ປັບໄວ້ເປັນທີ່ຮຽບຮ້ອຍແລ້ວເນາະ. ຫຼັງຈາກນັ້ນເຮົາກໍເອົາຜ້າຂາວທີ່ເຮົາໄດ້ກຽມມາໄວ້ແລ້ວນັ້ນເນາະ ມາລົງກັບໜ້າລີດ ແບບນີ້. ຕໍ່ໄປເຮົາກໍເອົາເຈ້ຍສັບໂຕທີ່ເຮົາຕັດມາໄວ້ແລ້ວມາລົງໃສ່ ແບບນີ້ເນາະ. ຫຼັງຈາກນັ້ນເຮົາກໍລີດໄດ້ເລີຍ. ເຮົາມາເບິ່ງນຳກັນເນາະ. ແລະ ນີ້ກໍຈະເປັນເຈ້ຍສັບທີ່ເຮົາລີດເນາະ, ມັນຈະຊຶມລົງໄປໃນຜ້າຂາວເຖິງ 95 ເປີເຊັນເນາະ, ອີກ 5 ເປີເຊັນຈະຢູ່ໃນແຜ່ນເຈ້ຍສັບຂອງເຮົາ. ແລະ ຂັ້ນຕອນທີສອງ ເຮົາຈະມາລີດຜ້າກາວລົງໃສ່ຜ້າຂາວເນາະ. ອຸນຫະພູມເຮົາຈະໃຊ້ 160 ອົງສາເຊ, ເວລາເອົາ 5 ວິນາທີເນາະ. ຫຼັງຈາກນັ້ນກໍເອົາຜ້າກາວທີ່ເຮົາໄດ້ປິ້ນອອກໃສ່ກັບເຈ້ຍສັບເນາະ ມາລົງໃສ່ ແລ້ວກໍເອົາເປັນຜ້າກາວເນາະ. ສຳລັບຜ້າກາວມັນຈະມີດ້ານເຫຼື້ອມໆ ຄືດ້ານນີ້ເນາະ, ມັນຈະລອກອອກໄດ້ຄືກັນກັບກາວສອງໜ້າ. ເຮົາຈະເອົາດ້ານນີ້ລົງລີດເນາະ. ແລະ ນີ້ເນາະ ກໍຈະເປັນຜ້າກາວ ແລະ ຜ້າຂາວທີ່ເຮົາລີດ ມັນຈະຕິດກັນແບບນີ້ເລີຍ ແບບນີ້. ຂັ້ນຕອນທີສາມ ເຮົາຈະມາລີດຮູບພາບລົງໃນເສື້ອຂອງເຮົາເນາະ. ສຳລັບຮູບພາບ ເຮົາໄດ້ຕັດຜ່ານເຄື່ອງເລເຊີອອກມາເປັນຂະໜາດແບບນີ້ເນາະ. ສຳລັບອຸນຫະພູມທີ່ເຮົາຈະໃຊ້ລີດຮູບພາບລົງໃນເສື້ອ ເຮົາຈະໃຊ້ຄືກັນກັບວິທີການລີດຜ້າກາວເນາະ. ຫຼັງຈາກນັ້ນເຮົາກໍຈະມາລອກເອົາກາວທີ່ຢູ່ດ້ານຫຼັງຮູບກາຕູນນີ້ອອກກ່ອນ ແລ້ວຈຶ່ງມາລີດ. ລອກອອກແບບນີ້ເນາະ. ແບບນີ້ ແລ້ວກໍນຳເອົາເສື້ອຂອງເຮົາມາເຂົ້າ. ແລ້ວກໍເອົາຮູບພາບເນາະມາລົງໃສ່ກັບເສື້ອໄດ້. ປະມານນີ້ເນາະ. ກໍເສັດເປັນທີ່ຮຽບຮ້ອຍເນາະ ໃນການລີດຮູບພາບລົງໃນເສື້ອ ກໍຈະໄດ້ແບບນີ້ເລີຍ. ເ ປັນແນວໃດລູກຄ້າ ພໍຈະຮູ້ ແລະ ເຂົ້າໃຈບໍ່ ສຳລັບວິທີການພິມທີ່ນ້ອງໄດ້ສາທິດໃຫ້ເບິ່ງໃນມື້ນີ້ເນາະ? ແລະ ສຳລັບລູກຄ້າທ່ານໃດທີ່ສົນໃຈ ຫຼື ຢາກຈະຮູ້ຂໍ້ມູນເພີ່ມເຕີມ ສາມາດສອບຖາມ ຫຼື ຕິດຕໍ່ກັນເຂົ້າມາໄດ້ເນາະ ເພາະວ່າຊ່ວງນີ້ທາງຮ້ານເຮົາມີໂປຣໂມຊັນເນາະ ບໍ່ວ່າລູກຄ້າຈະຊື້ເປັນຊຸດທີ່ມີໝຶກສັບ ຫຼືວ່າຊຸດທີ່ມີເຄື່ອງຕັດ ທາງຮ້ານເຮົາຈະມີຂອງແຖມໃຫ້ຢ່າງຫຼວງຫຼາຍ. ສິນຄ້າຂອງເຮົາແມ່ນມີຢູ່ໃນສະຕັອກເລີຍ. ຖ້າຫາກລູກຄ້າທ່ານໃດສົນໃຈ ຢາກຈະເປັນເຈົ້າຂອງທຸລະກິດ ຫຼື ຢາກຈະຫາລາຍໄດ້ເຂົ້າສູ່ຄອບຄົວອີກໜຶ່ງຊ່ອງທາງເນາະ ກໍສາມາດເຂົ້າມາປຶກສາທາງຮ້ານເຮົາກ່ອນໄດ້ ຫຼື ສອບຖາມຂໍ້ມູນເພີ່ມເຕີມໄດ້ທີ່ເບີໂທ 02055860599 ຫຼື ສອບຖາມຂໍ້ມູນເພີ່ມເຕີມມາໄດ້ທີ່ເພຈ @laosprintech. ຮ້ານຂອງເຮົາເປີດບໍລິການຕັ້ງແຕ່ວັນຈັນຫາວັນເສົາ ເວລາ 9 ໂມງເຊົ້າຫາ 6 ໂມງແລງ. ສະຖານທີ່ຕັ້ງຢູ່ບ້ານສະຫວ່າງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໃກ້ກັບໂຮງກາຍະສິນ ເສັ້ນມາທາງບ້ານດົງປາແຫຼບເນາະ. ສຳລັບມື້ນີ້ນ້ອງຕ້ອງຂໍໂຕລາໄປກ່ອນ, ພົບກັນໃໝ່ໃນຄລິບໜ້າ. ສະບາຍດີ.